ຮັດບົດບັນທຶກຮ້ານຊື້ຂາຍເຫຼັກເສດ ເພື່ອສະກັດກັ້ນການລັກລອບທຳລາຍ ແລະ ຊື້ຂາຍອຸປະກອນໄຟຟ້າ. ວັນທີ 31 ກໍລະກົດ 2026 ທີ່ຜ່ານມາ, ໄຟຟ້າລາວສາຂາແຂວງວຽງຈັນ ໄດ້ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ, ກອງບັນຊາການ ປກສ ເມືອງ ແລະ ອົງການປົກຄອງບ້ານ ໄດ້ລົງເຄື່ອນໄຫວເຮັດບົດບັນທຶກ ຮ່ວມກັບບັນດາຮ້ານຊື້ຂາຍເຫຼັກເສດ ເພື່ອປ້ອງກັນ ແລະ ສະກັດກັ້ນການທຳລາຍ ພ້ອມທັງລັກລອບຊື້ຂາຍອຸປະກອນໄຟຟ້າທີ່ເປັນຊັບສິນຂອງລັດ, ເຊິ່ງໃນໄລຍະຜ່ານມາ ມັກຖືກກຸ່ມຄົນບໍ່ຫວັງດີ ໄດ້ລັກອຸປະກອນໄຟຟ້າ ເປັນຕົ້ນແມ່ນ ເຫຼັກສັນຍານໄຟຟ້າແຮງສູງ, ນັອດຍຶດເສົາໄຟຟ້າ, ໝໍ້ແປງໄຟຟ້າ, ສາຍກາບ, ໝໍ້ນັບໄຟ ແລະ ອຸປະກອນອື່ນໆທີ່ເປັນຊັບສິນຂອງລັດ, ເຊິ່ງການກະທຳດັ່ງກ່າວ ບໍ່ພຽງແຕ່ສ້າງຄວາມເສຍຫາຍທາງດ້ານຊັບສິນຂອງລັດຢ່າງມະຫາສານເທົ່ານັ້ນ, ແຕ່ຍັງສົ່ງຜົນກະທົບໂດຍກົງຕໍ່ລະບົບການຈ່າຍໄຟຟ້າ, ເຮັດໃຫ້ເກີດບັນຫາໄຟຟ້າຕົກ ແລະ ໄຟຟ້າມອດ, ເຊິ່ງສ້າງຄວາມເດືອດຮ້ອນໃຫ້ແກ່ການດຳລົງຊີວິດປະຈຳວັນຂອງປະຊາຊົນ, ລວມທັງສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມອີກດ້ວຍ. ຜ່ານການລົງພົບປະ ແລະ ເຮັດບົດບັນທຶກໃນຄັ້ງນີ້, ທາງເຈົ້າໜ້າທີ່ໄດ້ເນັ້ນໜັກໃຫ້ບັນດາເຈົ້າຂອງຮ້ານຊື້ຂາຍເຫຼັກເສດທຸກແຫ່ງ ໃຫ້ມີຄວາມຕື່ນຕົວ ແລະ ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ, ໂດຍຫ້າມຮັບຊື້ຂາຍອຸປະກອນໄຟຟ້າ ຫຼື ຊັບສິນຂອງລັດທີ່ໄດ້ມາຈາກການລັກລອບຢ່າງເດັດຂາດ. ຖ້າກວດພົບເຫັນ ຈະຖືກດຳເນີນຄະດີຕາມລະບຽບກົດໝາຍ.